ເນື່ອງໃນເທດສະການວັນພັກ 30 ເມສາ ຫາ 1 ພຶດສະພາ, ບັນດາແຫຼ່ງທ່ອງທ່ຽວທາງທະເລ ເກີລໍ ແຂວງເງອານ ສາທາລະນະລັດສັງຄົມນິຍົມຫວຽດນາມ ມີຄວາມຄຶກຄື້ນເປັນພິເສດ. ດ້ວຍຊາຍຝັ່ງທະເລທີ່ຍາວ ແລະ ມີສະຖານທີ່ຫາດຊາຍທະເລທີ່ລົງລອຍນ້ຳໄດ້ ແລະ ມີຄວາມສວຍງາມຫຼາຍແຫ່ງ, ຮ່ວມກັບມີແຫຼ່ງທ່ອງທ່ຽວດ້ານຄວາມສັດທາເຫຼື້ອມໃສ ແລະ ການທ່ອງທ່ຽວທາງທຳມະຊາດທີ່ໜ້າຊື່ນໃຈ, ຈຶ່ງເຮັດໃຫ້ບັນດາແຂວງພາກເໜືອ ແລະ ພາກກາງຂອງສາທາລະນະລັດສັງຄົມນິຍົມຫວຽດນາມ ກຳລັງກາຍເປັນຈຸດໝາຍປາຍທາງທີ່ດຶງດູດບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເປັນຈຳນວນຫຼວງຫຼາຍ. ສະນັ້ນ, ເພື່ອເປັນການຕອບສະໜອງຄວາມຕ້ອງການໃນການພັກຜ່ອນ ແລະ ທ່ອງທ່ຽວຂອງບັນດານັກທ່ອງທ່ຽວ, ບັນດາທ້ອງຖິ່ນກໍໄດ້ຈັດກິດຈະກຳວັດທະນະທຳ, ສິລະປະ ແລະ ກິລາຫຼາຍຢ່າງຂຶ້ນ ເພື່ອສ້າງຈຸດເດັ່ນດຶງດູດບັນດານັກທ່ອງທ່ຽວເຂົ້າມາທ່ອງທ່ຽວໃນລະດູການທ່ອງທ່ຽວທະເລນີ້. ຕົວຢ່າງຢູ່ແຫຼ່ງທ່ອງທ່ຽວທະເລເກີລໍ ແຂວງເງອານ, ເມື່ອແສງອາທິດຕອນເຊົ້າເລີ່ມສ່ອງແສງສະຫວ່າງເທິງຫາດຊາຍເກີລໍ, ນັກທ່ອງທ່ຽວກໍໄດ້ພາກັນອອກມາຕ້ອນຮັບແສງສະຫວ່າງຕອນເຊົ້າ ແລະ ລົງຫຼິ້ນນ້ຳທະເລທີ່ເຢັນສະບາຍ, ຫາດຊາຍຂາວທີ່ຍາວ ແລະ ສະອາດ, ພ້ອມກັບອາກາດທີ່ບໍລິສຸດ, ນຳມາເຊິ່ງຄວາມຮູ້ສຶກທີ່ຜ່ອນຄາຍ ແລະ ສະບາຍໃຈສຳລັບນັກທ່ອງທ່ຽວທຸກໆຄົນ. ມີນັກທ່ອງທ່ຽວຫຼາຍຄົນກ່າວວ່າ, ເມື່ອມາຮອດທະເລເກີລໍ, ຂ້າພະເຈົ້າກໍຢາກລົງຫຼິ້ນນ້ຳໃນທັນທີ. ພິເສດ, ອາຫານທະເລຢູ່ທີ່ນີ້ແມ່ນມີຄວາມສະອາດ, ແຊບ ແລະ ສົດອີກດ້ວຍ. ບໍ່ພຽງແຕ່ທິວທັດທຳມະຊາດທີ່ດຶງດູດນັກທ່ອງທ່ຽວເທົ່ານັ້ນ, ເມືອງຊາຍຝັ່ງທະເລເກີລໍຍັງໂດດເດັ່ນໃນການປ່ຽນແປງຈາກການວາງແຜນ ແລະ ປັບປຸງເມືອງ, ພື້ນຖານໂຄງລ່າງ ແລະ ການບໍລິການການທ່ອງທ່ຽວ ໄດ້ຮັບການລົງທຶນຢ່າງມີລະບົບ ແລະ ເປັນມືອາຊີບຂຶ້ນ ເພື່ອຕອບສະໜອງນັກທ່ອງທ່ຽວໃຫ້ດີກວ່າເກົ່າ. ນາງ ດິງ ທິ ເຟືອງທາວ ນັກທ່ອງທ່ຽວກ່າວວ່າ, ຂ້າພະເຈົ້າມາທ່ຽວເກີລໍຫຼາຍຄັ້ງແລ້ວ, ແຕ່ຄັ້ງນີ້ກໍເຫັນການປ່ຽນແປງໃໝ່ໆ, ມີທິວທັດໃໝ່ ແລະ ການຈັດສັນໃໝ່. ທ້າວ ເລ ແອງຕວນ ກ່າວວ່າ, ຖ້າທຽບໃສ່ໃນທຸກໆປີ, ປີນີ້ການປ່ຽນແປງມີຫຼາຍ, ນັບຈາກທິວທັດໄປເຖິງວິທີການຈັດການທ່ອງທ່ຽວ, ເຮັດໃຫ້ຈຳນວນນັກທ່ອງທ່ຽວມີເພີ່ມຂຶ້ນ. ທ້າວ ຟຸງ ດຶກເຢິນ ຮອງປະທານເມືອງເກີລໍ ໄດ້ກ່າວວ່າ, ປີ 2026 ແຂວງເງອານຕັ້ງເປົ້າໝາຍຕ້ອນຮັບບັນດານັກທ່ອງທ່ຽວບັນລຸເຖິງ 10.4 ລ້ານເທື່ອຄົນ, ໃນນັ້ນມີ 6.5 ຄົນພັກຄ້າງຄືນ, ສ້າງລາຍຮັບຈາກການທ່ອງທ່ຽວປະມານ 12.5 ຮ້ອຍຕື້ດົງ. ເພື່ອໃຫ້ບັນລຸເປົ້າໝາຍດັ່ງກ່າວນີ້, ທ້ອງຖິ່ນກຳລັງດຳເນີນຫຼາຍມາດຕະການເພື່ອກະຕຸ້ນການທ່ອງທ່ຽວ ແລະ ຍົກສູງຄຸນຄ່າວັດທະນະທຳ ພ້ອມພາບລັກຂອງຄົນເງອານຕໍ່ກັບນັກທ່ອງທ່ຽວໃຫ້ຫຼາຍຂຶ້ນ. ນອກນັ້ນຍັງມີການພັດທະນາທະເລເກີລໍໃຫ້ກາຍເປັນຈຸດໝາຍປາຍທາງທີ່ມີຄວາມປອດໄພ, ມີອາລິຍະທຳ ແລະ ເປັນມິດ, ພ້ອມທັງສ້າງສິ່ງແວດລ້ອມສະອາດ, ສີຂຽວ ແລະ ສວຍງາມຕື່ມອີກ.